ແມ່ນວົງວຽນບ້ານຜາໜາມ. ແຕ່ກີ້ເປັນວົງວຽນກົກໄມ້ ມີກົກໄມ້ໃຫຍ່ ເປັນວົງວຽນພີ່ນ້ອງ ວົງວຽນກົກເປືອຍ. ນີ້ແຫຼະໃຈກາງບ້ານຜາໜາມ ຮອງຈາກບ້ານຜາໜາມ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ວັນນີ້ບ່າວສອນຢູ່ທີ່ບ້ານຜາໜາມ ເມືອງມະຫາໄຊ ແຂວງຄຳມ່ວນພີ່ນ້ອງ. ຄລິບນີ້ຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວ ທາງບ້ານຜາໜາມ ບ້ານຊົນເຜົ່າຜູ້ໄທພີ່ນ້ອງ. ອັນນີ້ແມ່ນເສັ້ນທາງຈາກໄຊບົວທອງຫາຜາໜາມ ເພິ່ນຫາກະປູຢາງສຳເລັດພີ່ນ້ອງເອີຍ. ໄປມາສະດວກແລ້ວ ແຕ່ກ່ອນເປັນທາງດິນແດງ ມາດຽວນີ້ເປັນທາງປູຢາງ. ໄລຍະທາງຈາກເມືອງໄຊບົວທອງຫາຜາໜາມ 18 ກິໂລແມັດ ເປັນເຂດຈຸດສຸມ. ພາສາໄທເຂົາຊິເອີ້ນແນວໃດວະ? ພາສາໄທອາດຈະແມ່ນຕຳບົນຫັ້ນນະ ເປັນເຂດທີ່ວ່າບໍ່ແມ່ນຕົວເມືອງ ບໍ່ແມ່ນເມືອງ ບໍ່ແມ່ນອຳເພີ ແຕ່ວ່າເປັນເຂດທີ່ຈະເລີນ ເອີ້ນວ່າເຂດຈຸດສຸມ ມີຕະຫຼາດນັດ ມີຮ້ານຄ້າ ໃກ້ຊິເປັນຕົວເມືອງຫັ້ນນະ. ພາສາລາວວ່າເຂດຈຸດສຸມ. ບ້ານໃຫຍ່ ບ້ານຊົນເຜົ່າຜູ້ໄທ ມີທາງສີ່ແຍກ ແຍກໜຶ່ງໄປເມືອງບົວລະພາ ແຍກໜຶ່ງໄປເມືອງມະຫາໄຊ ແຍກໜຶ່ງໄປເມືອງໄຊບົວທອງ ອີກແຍກໜຶ່ງແມ່ນໄປເມືອງເຊບັ້ງໄຟ. ເພິ່ນກໍເລີຍເອີ້ນເຂດຈຸດສຸມ. ຮອດແລ້ວພີ່ນ້ອງ ຮອດຜາໜາມແລ້ວ. ບ່າວສອນມາແຕ່ເມືອງໄຊບົວທອງ. ພາພີ່ນ້ອງເຮົາໄປເລາະໄປທ່ຽວທາງເມືອງໄຊບົວທອງ. ໄຊບົວທອງກັບເມືອງເຜົ່າຜູ້ໄທ ທ່ຽວຖ້ຳນ້ຳລອດປ່າກ້ວຍ. ຕິດຕາມເບິ່ງ ຮັບຊົມເບິ່ງບັນຍາກາດນຳກັນເນາະພີ່ນ້ອງ. ນີ້ຄືບ້ານຜາໜາມ ຮ້ານຄ້າຕ່າງໆກໍຫຼາຍ ຂາຍມືຖື ຂາຍວັດສະດຸກໍ່ສ້າງ ຂາຍເຄື່ອງ ຕະຫຼາດ ມີຕະຫຼາດໃຫຍ່ພ້ອມ ມີຮ້ານອາຫານ ເຮືອນພັກ ປ້ຳນ້ຳມັນ. ເປັນຍ່ານການຄ້າຂອງເຂດນີ້. ພີ່ນ້ອງບ້ານອື່ນ ຫຼືວ່າພີ່ນ້ອງຢູ່ເຂດນອກ ຊິມາຈັບຈ່າຍຊື້ຂາຍຢູ່ບ້ານຜາໜາມນີ້ລະ. ທາງໜ້າແມ່ນວົງວຽນບ້ານຜາໜາມ. ແຕ່ກີ້ເປັນວົງວຽນກົກໄມ້ ມີກົກໄມ້ໃຫຍ່ຢູ່ກາງວົງວຽນ. ຕອນນີ້ເພິ່ນຕັດຖິ້ມແລ້ວພີ່ນ້ອງເອີຍ ແລ້ວເພິ່ນເຮັດວົງວຽນໃໝ່. ເຮັດວົງວຽນພີ່ນ້ອງ ວົງວຽນກົກເປືອຍ ຕັດອອກເຮັດວົງວຽນໃໝ່ເນາະ. ບ່າວສອນຊິໄປທາງແກ້ງແປ ໄປທາງເມືອງເຊບັ້ງໄຟເນາະ. ນີ້ແຫຼະໃຈກາງບ້ານຜາໜາມ. ທາງຂວາຈະເປັນຕະຫຼາດ ຕະຫຼາດໃຫຍ່ໄດ໋. ສອງຂ້າງທາງຊິມີເຕັມໄປດ້ວຍຫ້າງຮ້ານຕ່າງໆເນາະ. ເພິ່ນປູຢາງສະເພາະເຂດບ້ານເນາະ ປູສະເພາະເຂດບ້ານກ່ອນ. ອະນາຄົດຕໍ່ໜ້າກໍຊິປູໄປພຸ້ນແຫຼະ ຮອດແຄມນ້ຳເຊບັ້ງໄຟ. ເພິ່ນມີແຜນທີ່ຈະເຮັດຂົວຂ້າມນ້ຳເຊບັ້ງໄຟຢູ່ບ້ານແກ້ງແປ. ກໍວ່າເປັນບ້ານໃຫຍ່ໄດ໋ ບ້ານແກ້ງແປນີ້ ບໍ່ແມ່ນ ບ້ານຜາໜາມພີ່ນ້ອງເອີຍ. ມີຫຼາຍຮ້ອຍຫຼັງຄາເຮືອນເນາະ. ວິດີໂອສະທ້ອນແສງຕາເວັນ, ຕາເວັນໃກ້ຊິຕົກດິນລະ. ບ່າວສອນຊິໃຊ້ເສັ້ນທາງເສັ້ນນີ້ກັບບ້ານເນາະ. ມີຢູ່ສອງທາງ, ທາງໜຶ່ງແມ່ນໄປໂຕເມືອງມະຫາໄຊ, ແຕ່ວ່າທາງນັ້ນມັນໄກ. ເພິ່ນກໍປູຢາງສຳເລັດຮຽບຮ້ອຍແລ້ວ. ຊິໃຊ້ເສັ້ນທາງນີ້ເນາະ, ຊິໃກ້ກວ່າ. ຖ້າເສັ້ນທາງເສັ້ນນີ້ສຳເລັດ, ເສັ້ນທາງເສັ້ນນີ້ແຫຼະຄົນຊິທ່ຽວຫຼາຍ, ໄລຍະທາງມັນໃກ້. ລັດອອກໄປສູ່ບ້ານແກ້ງແປ, ໄປຊອດໃສ່ເສັ້ນທາງເລກທີ 13 ໃຕ້ ບ້ານຄຳບຸນ. ເພິ່ນປູຢາງມາຮອດຫາງບ້ານເນາະ. ວິດຈາກນີ້ໄປກໍເປັນທາງດິນແດງ, ແຕ່ໃນອະນາຄົດເພິ່ນກໍຊິເຮັດປູ ເພິ່ນຊິປູຢາງຢູ່ພີ່ນ້ອງເອີຍ. ໄງງ່ອງແລ້ວພີ່ນ້ອງ, ລົດໃຫຍ່ມາທາງໜ້ານະ, ວິດທາງປູຢາງນະ. ກຽມດົມຂີ້ຝຸ່ນບາດນີ້. ເຂົາເຈົ້າບໍ່ໄດ້ແລ່ນຊ້າເດ້, ແລ່ນໄວເດ້. ບ່າວສອນກໍຊິໄດ້ຄ່ອຍແລ່ນເອົາລະບາດນີ້, 40 ກິໂລແມັດຕໍ່ຊົ່ວໂມງ. ວິດທາງປູຢາງແລ້ວບາດນີ້, ທາງດິນແດງ, ທາງຂີ້ຫີນແຮ່. ຊິໄປຂ້າມເຮືອບັກຢູ່ບ້ານແກ້ງແປພີ່ນ້ອງ, ຂ້າມນ້ຳເຊບັ້ງໄຟ. ເພິ່ນປູຫີນແຮ່ໃໝ່ໆ ພີ່ນ້ອງເອີຍ. ທາງເສັ້ນນີ້ລົດໃຫຍ່ບໍ່ຄ່ອຍທ່ຽວພໍປານໃດລະ, ເຂົາເຈົ້າຈະທ່ຽວທາງມະຫາໄຊເປັນສ່ວນຫຼາຍ. ລົດດົມຂີ້ຝຸ່ນບາດນີ້ພີ່ນ້ອງ. ເສັ້ນທາງເສັ້ນນີ້ຊິໄປທາງເມືອງມະຫາໄຊ ມັນໄກແຮງ. ວິດທາງຫີນແຮ່ລະບາດນີ້, ແລ່ນສະບາຍບາດນີ້. ເມື່ອກີ້ນີ້ເປັນທາງຫີນແຮ່ໂຄໂລເຄເລຢູ່ພີ່ນ້ອງ, ແລ່ນລົດກໍບໍ່ທ່ຽງ. ບ່າວສອນຕ້ອງໄປໃຫ້ທັນເຮືອບັກຢູ່ແກ້ງແປພີ່ນ້ອງ. ເຮືອບັກເຂົາເຈົ້າໜ້າຈະປິດປະມານ 6 ໂມງ, ຕອນນີ້ 5 ໂມງຍ່າງແລ້ວ. ໜ້າຈະທັນຢູ່ພີ່ນ້ອງ, ຖ້າເປັນທາງປູຢາງ. ແຕ່ນີ້ຫານ້ຳເຊບັ້ງໄຟນີ້ 20 ນາທີພີ່ນ້ອງ. ຍາມຝົນນີ້ແຮ່ງທ່ຽວລຳບາກ. ຕອນນີ້ຮອດບ້ານໃໝ່ພີ່ນ້ອງ. ບ້ານໃໝ່ນີ້ກໍເປັນບ້ານຊົນເຜົ່າຜູ້ໄທ, ເປັນບ້ານໃຫຍ່ພໍສົມຄວນເດ້. ຮອງຈາກບ້ານປ່າໜາມ ມີໂຮງຮຽນມັດທະຍົມ, ມີອະນາໄມ, ມີໂຮງໝໍນ້ອຍ ຫຼືວ່າໂຮງໝໍນ້ອຍຫັ້ນລະ. ຢູ່ນີ້ກໍມີທາງສີ່ແຍກ, ລ້ຽວຂວາແມ່ນໄປບ້ານກະວະ ອອກສູ່ຕົວເມືອງມະຫາໄຊ, ລ້ຽວຊ້າຍແມ່ນໄປບ້ານໂນນແດງ, ໄປຊື່ແມ່ນໄປນ້ຳເຊບັ້ງໄຟ, ໄປບ້ານແກ້ງແປ. ນີ້ກໍແມ່ນຄລິບພາບບັນຍາກາດ ບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວເນາະ, ຈາກບ້ານປ່າໜາມຫາບ້ານໃໝ່ພີ່ນ້ອງ, ເມືອງມະຫາໄຊ ແຂວງຄຳມ່ວນ. ເອົາ ນີ້ບ່າວສອນຂໍອະນຸຍາດປິດຄລິບໄວ້ສ່ຳນີ້ກ່ອນເນາະ. ຄລິບໜ້າພົບກັນໃໝ່, ຢ່າລືມກົດໄລ ກົດຕິດຕາມໃຫ້ກຳລັງໃຈບ່າວສອນເດີເນາະ, ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປ. ສຳລັບຄລິບນີ້ ສະບາຍດີ.